ແນມລົງມານີ້ເຫັນໝົດເລີຍນີ້ ໃນທົ່ວບໍລິເວນ. ໂອ້ ບໍ່ໄດ້ພາກັນໄປເຮັດໄຮ່ເຮັດສວນບໍ່ແມ່? ໂຕນີ້ ອັນນີ້ໂຕເຂົາເຈົ້າໄປເຮັດຕະກຽງໜັກໆ ແມ່ນໝົດເລີຍພີ່ນ້ອງ. ສາມາດມ້າງເອົາລູກລະເບີດໄດ້ນີ້ ເອົາມາຕັດເລີຍນີ້ ຕັດເອົາມືເນາະ ເອົາມືຂາຍ. ເປັນເຮືອນແບບດັ້ງເດີມນີ້ ເອົາວິຖີຊີວິດຂອງເຂົາເຈົ້າໃນຊົນນະບົດ ຂະຫຍາຍຕາໜ່າງອອກມາປຸກເຮືອນແປງຊານຢູ່ໃນເຂດບໍລິເວນດັ່ງກ່າວນີ້. ຖັດຈາກໝູ່ບ້ານທີ່ເຮົາເຈີເມື່ອກີ້ນີ້ ແປດຫຼັງຄາເຮືອນພີ່ນ້ອງ ກັບມາທາງດ້ານນີ້ ໝູ່ບ້ານລະບົດ ແຕ່ເປັນຊຸມຊົນໃຫຍ່ອັນນີ້ເນາະ ເປັນຊຸມຊົນໃຫຍ່. ໝູ່ບ້ານຊຸມຊົນທີ່ໃຫຍ່ ໝູ່ບ້ານລະບົດ ລະໂບຍ ຕົວນີ້ຈະເປັນລະໂບຍໃຫຍ່ ລະໂບຍໃຫຍ່. ຕອນນີ້ບ່າວຕຸກເດີນທາງເຂົ້າມາຮອດໝູ່ບ້ານຊຸມຊົນໃຫຍ່ຂອງບ້ານລະໂບຍຄືກັນ. ໝູ່ບ້ານແຫ່ງນີ້ກໍໜ້າຈະເປັນໝູ່ບ້ານເກົ່າແກ່ເນາະ ແຕ່ເຂົາເຈົ້າຈະຢູ່ກະແຈກກະຈາຍກັນ ແຕ່ຊຸມຊົນຕົວນີ້ຈະເປັນຊຸມຊົນໃຫຍ່. ເຊິ່ງໝູ່ບ້ານແຫ່ງນີ້ເຄີຍເປັນສະໝໍລະພູມລົບມາກ່ອນ ໃນສົງຄາມຫວຽດນາມ. ໃນແຕ່ລະພື້ນທີ່ໃນເຂດໝູ່ບ້ານນີ້ກໍຈະມີຊາກເສດເຫຼືອຈາກສົງຄາມ ຈະເປັນລູກບອມບີ ຫຼືວ່າອຸປະກອນຕ່າງໆ ທີ່ກ່ຽວກັບໃນສະໄໝສົງຄາມ. ແຕ່ໃນເຖິງປັດຈຸບັນນີ້ເຂົາເຈົ້າກໍນີ້ແຫຼະ ອາໄສຢູ່ຕາມພູຕາມຜານີ້ເນາະ ຕາມທຳມະຊາດທີ່ປຸກເຮືອນຕາມສັນເຂົາຫຍັງຕ່າງໆເນາະ. ເຂົາເຈົ້າຈະມີລົດດຸດຂຶ້ນໄປດຸດ ແລ້ວກໍພາກັນປຸກເຮືອນປຸກຊານຕາມນີ້ ມີໄຟຟ້າແລ່ນຜ່ານ. ຕົວນີ້ຈະເປັນເສັ້ນທາງໂຮຈິມິນໃນສະໄໝແຕ່ກ່ອນເດ້ນີ້ ນີ້ເດ້ ລົງມາເຂດນີ້ ໄປຫານ້ຳເຊລົງໄປນັ້ນຈະເປັນເສັ້ນທາງໂຮຈິມິນ ແລ້ວກໍໄປເສັ້ນນີ້ກໍຈະເປັນເສັ້ນທາງໂຮຈິມິນລົງໄປໃສ່ພຸ້ນລະ ນ້ຳຈະຫຼາອອກໄປໃສ່ບົວລະພາກໍໄດ້ພີ່ນ້ອງເນາະ ຫຼືວ່າອອກໄປທາງພຸ້ນລະ ນ້ຳປາຄອກ ນ້ຳປາເຄນ ໄປໃສ່ວິລະເລີຍ ເສັ້ນທາງຕົວນີ້ເນາະ. ນີ້ ເຮົາກໍເດີນທາງມາຮອດບ້ານລະໂບຍ ກໍຖືວ່າເຄິ່ງທາງພີ່ນ້ອງເອີຍ ເດີນມາເຄິ່ງທາງແລ້ວເນາະ ເຄິ່ງຂອງນ້ຳຈະຫຼາມາຫານີ້ ແລ້ວກໍເຄິ່ງຂອງແຕ່ນີ້ໄປຫາບ້ານໜອງໝາພີ່ນ້ອງເນາະ. ນີ້ເສັ້ນທາງການເດີນທາງມາຮອດນີ້ ກໍແວະເອົາຮູບພາບບັນຍາກາດມາຝາກມາຕ້ອນພີ່ນ້ອງ ບໍ່ມີຫຍັງຫຼາຍດອກເນາະ ເກັບເອົາບັນຍາກາດວິຖີຊີວິດຂອງຊົນເຜົ່າບຣູຕີ ທາງເມືອງບົວລະພານີ້ ເຂົາເຈົ້າອາໄສຢູ່ຈັ່ງໃດເນາະ ກິນຈັ່ງໃດ. ອັນນີ້ກໍໄດ້ມີໂອກາດເດີນທາງມາເກັບເອົາພາບບັນຍາກາດພີ່ນ້ອງເອີຍ ໝູ່ບ້ານໃນແຖບຊົນນະບົດ. ເຂດນີ້ຈະເປັນສາຍນ້ຳເຊບັ້ງໄຟເດ້ ຢູ່ຕາມລ່ອງແມ່ນ້ຳນີ້ເປັນສາຍນ້ຳເຊບັ້ງໄຟ. ເຂົາເຈົ້າອາໄສແມ່ນ້ຳທຳມະຊາດແຫ່ງນີ້ເນາະ ອາໄສທຳມາຫາກິນເພື່ອລ້ຽງຊີບ ແລ້ວກໍປູກໄຮ່ ປູກເຂົ້າໄຮ່ເປັນຫຼັກ ເພາະວ່າເຂດນີ້ຈະບໍ່ມີນາເນາະ. ນີ້ທີ່ເດີນທາງມານີ້ເປັນສາຍພູເບິດພີ່ນ້ອງເອີຍ. ນີ້ເຂົາເຈົ້າຈະອາໄສໄປເຮັດໄຮ່ເຮັດສວນຕາມພູຕາມຜາພຸ້ນແຫຼະ ແລ້ວກໍທຳມະຊາດທີ່ສວຍງາມ. ລົງມາຍັງເອີຍ? ຮະ? ຄົນດຽວເລີຍໄດ໋ ລຸຍດຽວເລີຍ. ນີ້ ໝູ່ບ້ານເພິ່ນກໍເປັນໝູ່ບ້ານນ້ອຍໆເນາະ ຢູ່ທ່າມກາງທຳມະຊາດທີ່ສວຍງາມເນາະ. ນີ້ເຮືອນຊານກໍແບບດັ້ງເດີມ ບູຮານດັ້ງເດີມ ດັ້ງເດີມ ອາໄສແຫຼ່ງນ້ຳທຳມະຊາດນີ້ແຫຼະເປັນຫຼັກ ໃສ່ມອງ ໃສ່ແຫໃສ່ມອງ ລວມເຖິງດຳປູດຳປາເນາະ. ນີ້ເຮົາກໍຈະເຫັນຊາກເສດເຫຼືອຈາກສົງຄາມສະໄໝແຕ່ກ່ອນນະ ເຂົາເຈົ້າຈະເອົາມາເພື່ອຈະມາຂາຍ ພໍໄດ້ຊື້ໝາກເຜັດ ເກືອ ແປ້ງນົວ ພີ່ນ້ອງເອີຍ. ອ້າວ ບໍ່ໄດ້ພາກັນໄປໄຮ່ໄປສວນບໍ່ມື້ນີ້? ມາໃສເຮ? ມາແຕ່ເຮືອນພຸ້ນແຫຼະ ມາ ຫຼິ້ນບໍ່? ນັ້ນແຫຼະ ມາຫຼິ້ນມາເລາະແດ່ ມາເລາະຫຼິ້ນເນາະ ມາສຳຫຼວດ. ເຮົາລະຄິດວ່າທະຫານມາແຕ່ທາງໃດອີກນີ້ ມາຮັບເຈົ້າແດ່ ມາຮັບຂ້ອຍເນາະ. ກຳລັງຊິໄປພຸ້ນແຫຼະນີ້ ຊິຂຶ້ນບ້ານເຈົ້າພຸ້ນແຫຼະນີ້. ຊິເຂົ້າລະງີແລ້ວບໍ່? ເອີ ກໍຊິເລາະຖ່າຍໄປນັ້ນແຫຼະ ແລ້ວກໍເຂົ້າລະງີເລີຍ. ເຫັນຕອນນັ້ນ ເຫັນວ່າລົງຄລິບເປັນ ເຫັນເປັນໝູ່ນີ້ໄປແບບ ອັນນີ້ເປັນ ບໍ່ເຫັນແລ້ວ ບໍ່ເຫັນແລ້ວເປັນໝູ່. ເອີ ບໍ່ເຫັນ ບໍ່ ມາໄປເປັນໝູ່ເປັນຂະບວນການຕອນນັ້ນ. ເອີ ຕອນນີ້ນະເຂົາໄປແຍກແບ່ງກັນໄປ ຜູ້ຊິໄປສະໝວຍແດ່ ຜູ້ຊິໄປແຖວເຊໂປນແດ່ ຂ້ອຍລະມາສາຍນີ້. ເຫັນໄປນຳບ່າວສີຫອມແມ່ນບໍ່? ແມ່ນ ໄປນຳກັນຕະຫຼອດ ແຕ່ເທື່ອນີ້ປະກັນ ບໍ່ໄດ້ໄປນຳກັນ ໄປຄົນດຽວເລີຍ. ເອີ ລຸຍດ່ຽວກ່ອນ ລຸຍດ່ຽວກ່ອນ ບອດເຄີຍມາເດ້ ລຸຍດ່ຽວກ່ອນ. ນີ້ແຫຼະພີ່ນ້ອງເອີຍ ໝູ່ບ້ານໃນຊົນນະບົດ ອັນນີ້ມີຊື່ວ່າບ້ານລະໂບຍ ເປັນບ້ານເກົ່າບ້ານແກ່ຂອງເຂົາເຈົ້າເລີຍເດ້ເນາະ. ມາບ້ານນີ້ກໍຖືວ່າມີຄວາມປ່ຽນແປງຫຼາຍຢູ່ ເພາະວ່າເຂົາເຈົ້າໄດ້ຂະຫຍາຍເຮືອນຂະຫຍາຍຊານ ແຕ່ວ່າຈະບໍ່ມີດິນພຽງເຂດນີ້ເນາະ ມີກໍມີເລັກນ້ອຍ ເຂົາເຈົ້າຈະປຸກເຮືອນປຸກຊານ. ອັນນັ້ນແມ່ນເຂົາເຈົ້າຈ້າງລົດດຸດໆແມ່ນບໍ່? ແມ່ນແຫຼະ. ໂອ້ ພຸ້ນເນາະ ພີ່ນ້ອງເອີຍ ຜູ້ຕັ້ງຄະລືຫາດຢູ່ເທິງພູ ຜູ້ເຢັນສະບາຍ ແນມລົງມານີ້ເຫັນໝົດເລີຍນີ້ ໃນທົ່ວບໍລິເວນນີ້ເນາະ. ຊິກັບແລ້ວບໍ່ນີ້? ຊິກັບແລ້ວ. ເອີ ເອີ ເອົາ ພຸ້ນແຫຼະ ຈັ່ງເມືອແວ່ເຮືອນ ຢູ່ເຮືອນເດີ ເລາະກ່ອນ. 11 ໂມງພຸ້ນແຫຼະ ເຮົາຍັງອ້າຍນ້ອງຖາງທາງຢູ່ຫັ້ນ. ໂອເຄ ໂອເຄ ໂອເຄ. ໂອ້ ຖາງທາງບໍ່? ແມ່ນແຫຼະ. ເອີ ມາຖາງທາງ ໂອ້ ດີ ຊົມເຊີຍ. ອ້າວ ພີ່ນ້ອງເອີຍ ນີ້ແຫຼະໝູ່ບ້ານໃນຊົນນະບົດ. ໂອ້ ມີເຮືອນກໍ່ເຮືອນຫຍັງພ້ອມໄດ໋ ເຂດນີ້ໄດ໋. ງົວຄວາຍສັດລ້ຽງຂອງເຂົາເຈົ້າເນາະ ເຂດນີ້ມີແຕ່ໂຕ ງາມໆ ພີ່ນ້ອງເອີຍ ນີ້ ນີ້ກ້ຽງໄປເລີຍຢູ່ເນາະ ພີ່ນ້ອງເນາະ. ງົວຄວາຍຂອງເຂົາເຈົ້ານີ້ຖືວ່າເປັນງົວຄວາຍທີ່ວ່າຈະເລີນອາຫານ ເຂົາຊິວ່າແຫຼະເນາະ ເປັນຫຍ້າມີຫຍັງຕ່າງໆນີ້ກໍປອດສານພິດ ບໍ່ໄດ້ມີສານພິດສານເຄມີຫຍັງໝົດ. ສະບາຍດີ ວັນຊວນ. ໂອ້ ບໍ່ໄດ້ພາກັນໄປເຮັດໄຮ່ເຮັດສວນບໍ່ແມ່? ພັກ. ໂອ້ ພັກບໍ່? ເອີ ຝົນຕົກຄັກໆກ່ອນເນາະ ຈັ່ງໄປເຮັດເນາະ ຈັດຈອຍ. ກຳລັງເຮັດຫຍັງນະ? ໂອ້ ສ້ອມມອງ ຊິໄປໃສ່ມອງບໍ່? ເອີ ນີ້ພີ່ນ້ອງ ມື້ນີ້ພັກເນາະ ພັກຫຼາຍມື້ນີ້ ຝົນຕົກແລ້ວພາກັນພັກ. ເມື່ອຍ ເມື່ອຍເນາະ ເຮັດໄຮ່ຫຼາຍແລ້ວເມື່ອຍເນາະແມ່ເນາະ. ຄູ່ມື້ ໂອ້ ໄປຄູ່ມື້ໄດ໋ພີ່ນ້ອງ. ສ່ວນແຖວນີ້ບໍ່ມີນາເດ້ເນາະ. ບໍ່ມີ. ເອີ ບໍ່ມີນາພີ່ນ້ອງ ກໍເລີຍເຮັດໄຮ່ເອົາ. ມີແຕ່ພູເນາະພໍ່ເນາະ ມີແຕ່ພູແຕ່ຜາ ບໍ່ມີນາແຖວນີ້ເດີພີ່ນ້ອງເດີ. ຂອບໃຈເດີ. ອ້າວ ໄປເລາະ. ໂອ້ ຖືວ່າເຂດນີ້ເປັນໝູ່ບ້ານດັ້ງເດີມບູຮານເນາະ. ສ່ວນຫຼາຍມື້ນີ້ ມື້ວານນີ້ຝົນຕົກ ມື້ນີ້ເຂົາເຈົ້າພາກັນພັກເນາະ. ຝົນຕົກລະພັກບໍ່? ຍັງຕຳເຂົ້າຢູ່ບໍ່ນີ້? ຍັງຕຳບໍ່? ເອີ ຍັງຕຳເຂົ້າຢູ່ເນາະ ຕຳເຂົ້າຄືເກົ່າ. ໂອ້ ຫຼາຍເນາະນີ້ ເກັບມາແຕ່ທາງໃດ? ແຕ່ພູບໍ່? ເອີ ຊາກເສດເຫຼືອລະເບີດນີ້ໄດ໋. ເອີ ເອີ ເຂົາບໍ່ມາຊື້ບໍ່? ເຂົາຊື້. ເອີ ເຂົາຊື້ແຕ່ເຂົາຍັງບໍ່ມາເນາະ. ນີ້ພີ່ນ້ອງ ອັນນີ້ລູກລະເບີດໄດ໋ນີ້ເນາະ. ນີ້ເບິ່ງເຂົາເຈົ້າເກັບມານີ້ ອັນນີ້ເປັນສ່ວນໜຶ່ງຊື່ໆ ພຽງແຕ່ສ່ວນໜຶ່ງຊື່ໆເດ້. ທີ່ຈິງມັນມີບັກຫຼາຍໆກວ່ານີ້ເນາະ. ນີ້ລູກບອມບີ ລູກຫຍັງນີ້ ນີ້ອັນຕະລາຍສຸດເລີຍແບບນີ້. ອັນນີ້ເປັນຕະກຽງຕົວນີ້ ແຕ່ນີ້ຄືຊິແມ່ນແຕກໝົດແລ້ວນີ້ ຕົວນີ້ເນາະ. ອັນນີ້ຕົວເຂົາເຈົ້າໄປເຮັດຕະກຽງໜັກໆ. ນີ້ຢູ່ຝັງຢູ່ໃນດິນແຮງບໍ່ເວົ້າເລີຍ ເລື່ອງຫຼາຍນີ້ແຮງບໍ່ເວົ້າ ບໍ່ເວົ້າເຖິງເລີຍ. ຕົວນີ້ເປັນພຽງຕົວທີ່ເຂົາເຈົ້າເຫັນຢູ່ໃນໜ້າດິນ ຫຼືວ່າເຂົາເຈົ້າໄປດຳເອົາຫຍັງຕ່າງໆນີ້ ແມ່ນໝົດເລີຍພີ່ນ້ອງ. ອັນນີ້ກໍແມ່ນຢູ່ໃນອ່າງ ເຂົາເຈົ້າຍັງບໍ່ທັນໄດ້ເອົາອັນນັ້ນມາ. ຕົວມັນແຕກມັນກໍຈະເປັນຈັ່ງຊັ້ນແຫຼະເນາະ. ເຄີຍເປັນສະໝໍລະພູມລົບໃນສົງຄາມໝົດເຫັນນີ້. ປ້ອນເຂົ້າລູກບໍ່? ເອີ ລູກບໍ່ຄືຫຼານ? ຫຼານບໍ່? ຫຼານ. ເອີ ເຈົ້າເປັນຜູ້ສາວບໍ່? ກະມູນ. ຮະ? ຜູ້ຊາຍ. ຜູ້ສາວ. ຜູ້ຊາຍ. ໃຜວ່າຜູ້ຊາຍ? ໂອ້ ກະມູນນີ້ເນາະ. ອ້າວ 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 ເອີ ອ້າວ ປ້ອນເຂົ້າລູກເຂົ້າຫຼານເດີ. ໄຫ້ແຫຼະພີ່ນ້ອງເອີຍ. ໂອ້ ແຖວນີ້ກິນເຂົ້າເມັດເດ້ເນາະ. ໂອ້ ໝູເຫັດເປັດໄກ່ ຄັກພີ່ນ້ອງເອີຍ ເຂດນີ້ເນາະ. ບັນຍາກາດໝູ່ບ້ານໃນຊົນນະບົດນີ້ ເຈົ້າລ້ຽງໝູລ້ຽງເປັດລ້ຽງໄກ່ ເຂົາເຈົ້າເຮັດຄອກໃຫຍ່ໆຄືຈັ່ງຊີ້ເລີຍ. ນີ້ ນີ້ແບບນີ້ເຂົາເຈົ້າລ້ຽງໝູເນາະ ເພື່ອປ້ອງກັນບໍ່ໃຫ້ມັນຕາຍພ້າ. ນີ້ ເອົາກະປາງລູກລະເບີດ ແຖວນີ້ຍັງຫຼາຍພີ່ນ້ອງເອີຍເນາະ ຍັງຫຼາຍເລີຍ. ເລື່ອງລູກລະເບີດ ຊາກເສດເຫຼືອຈາກສົງຄາມຫຍັງຕ່າງໆນີ້ ຍັງຫຼາຍເນາະ ແຕ່ວ່າບໍ່ຄ່ອຍສົມບູນແບບປານໃດ. ໂຕສົມບູນແບບ ເຂົາເຈົ້າໜ້າຈະເອົາເມືອລະ ຂາຍໝົດລະ. ໂຕນີ້ເຂົາເຈົ້າເອົາມາຕັດໄດ້ນີ້ເນາະ ຄືຊິແມ່ນແຕ່ກ່ອນນີ້ບໍ່ແຕກ ຄິດເບິ່ງເນາະ ສາມາດມ້າງເອົາລູກລະເບີດໄດ້ນີ້ ເອົາມາຕັດເລີຍນີ້ ນີ້ ຕັດເອົາມືເນາະ ເອົາມືຂາຍ ຂາຍໃຫ້ຫວຽດນາມ ຂາຍໃຫ້ຫຍັງລະນີ້. ນີ້ ນີ້ ໂຕນັ້ນມັນຊາກເສດເຫຼືອມັນ ຄິດເບິ່ງວ່າມັນຈັກປອນເນາະ ເຂົາເຈົ້າເອົາມາຖິ້ມໃສ່ແຜ່ນດິນລາວໃນສະໄໝແຕ່ກ່ອນ ໃນສົງຄາມຫວຽດນາມເນາະ. ນີ້ ເພາະວ່າທະຫານຫວຽດນາມນີ້ຜ່ານດິນລາວເດ້ເນາະ ຂົນອາວຸດລຳລຽງຜ່ານດິນລາວ ກໍເລີຍວ່າລາວກໍໄດ້ຮັບຜົນກະທົບພີ່ນ້ອງເນາະ ໃນສົງຄາມ. ນີ້ ຂຸມທີ່ວ່າເຮົາເຫັນເປັນໜອງບົວນີ້ ກໍຄືຂຸມໂບມໃນສະໄໝແຕ່ກ່ອນໝົດເດ້ນີ້ ເຮົາແນມເຫັນນີ້ ເປັນຂຸມໂບມໝົດເນາະ ເພື່ອເຂົາເຈົ້າຊິ ແຕ່ກ່ອນນີ້ຊາວບ້ານນີ້ໜ້າຈະຢູ່ຕາມພູຕາມຜາ ຫຼືວ່າຕາມລະເງີບ ຕາມຖ້ຳ ຕາມຫຍັງຕ່າງໆເນາະ ເຂົາເຈົ້າກໍຈະ ອາເມລິກາຈະເອົາຍົນມາຖິ້ມ ວາງລະເບີດໃສ່ເຂດພື້ນທີ່ດິນຕິດຕະເຂັບຊາຍແດນລາວຫວຽດນາມນີ້. ຫຼັງຈາກນັ້ນກໍ ຫຼັງຈາກປົດປ່ອຍມາປຸບ ມາບ້ານເມືອງສະຫງົບປັບ ແລ້ວເຂົາເຈົ້າກໍຈະໄດ້ຍ້າຍມາຢູ່ບ້ານເຮືອນເຂົາເຈົ້າຄືຈັ່ງຊີ້ ຄືເກົ່ານີ້ພີ່ນ້ອງເນາະ. ນີ້ ຄືເຮືອນຫຼັງນີ້ກໍຄືກັນ ນີ້ ເປັນຊາກເສດເຫຼືອຈາກສົງຄາມ ແຕ່ວ່າເຮົາເຂົ້າໄປຖ່າຍໃກ້ໆບໍ່ໄດ້ ເດັກນ້ອຍເພິ່ນແກ່ເຄື່ອງເນາະ. ນີ້ແຫຼະ ເປັນເຮືອນແບບດັ້ງເດີມນີ້ ເອົາເປັນເສົາເຮືອນເສົາຊານໝົດເນາະ ອ້ອມຮອບໄປດ້ວຍພູຜາພີ່ນ້ອງ ພູຜາພູເຂົາ ທີ່ຢູ່ຕາມນີ້ແຫຼະ ລ່ອງແມ່ນ້ຳເລີຍ ລົງໄປນັ້ນກໍຈະຕິດກັບແມ່ນ້ຳສາຍເຊບັ້ງໄຟ ໂອ້ ໄກວລູກເນາະ ເອົາລູກນອນບໍ່? ໂອ້ ກຳລັງຕຳເຂົ້າເນາະທາງນີ້. ໂອ້ ເຢັນເອີຍ ນີ້ຕຳຢູ່ນີ້ເນາະ ເຢັນສະບາຍຢູ່ເນາະ. ນີ້ພີ່ນ້ອງ ວິຖີຊີວິດຂອງເຂົາເຈົ້າໃນຊົນນະບົດ. ມື້ນີ້ພັກຜ່ອນເນາະ ມື້ນີ້ເນາະ. ພັກຜ່ອນ ບໍ່ໄດ້ໄປປູກເຂົ້າເນາະ. ພັກຜ່ອນກໍບໍ່ໄດ້ພັກຜ່ອນພີ່ນ້ອງເອີຍ ຕຳເຂົ້າຄືເກົ່າ. ປົກກະຕິນີ້ຕ້ອງໄດ້ໄປໄຮ່ໄປສວນເນາະ ກໍຄືຈະໄປຮື້ໄຮ່ ເພື່ອຈະກຽມປູກເຂົ້າ. ແລ້ວກໍມື້ນີ້ນີ້ເຫັນຊາວບ້ານລະໂບຍນີ້ຖືວ່າໝົດບ້ານເລີຍ ມີຄວາມພັກຜ່ອນພີ່ນ້ອງເນາະ ພາກັນພັກຜ່ອນເນາະ ໝົດບ້ານເລີຍ ບໍ່ວ່າຍິງແລະຊາຍເນາະ. ອັນນີ້ໄປຂຸມໂບ້ໝົດແລ້ວນີ້ເນາະ ຂຸມລະເບີດໝົດແລ້ວນີ້ເນາະ. ແມ່ນບໍ່? ຂຸມລະເບີດແຕ່ສະໄໝສົງຄາມໝົດພີ່ນ້ອງເອີຍ. ນີ້ ອັນນີ້ແມ່ນເຂົ້າໄຮ່ເດ້ ແຖວນີ້ບໍ່ມີນາພີ່ນ້ອງ ຈະເປັນເຂົ້າໄຮ່ ເຂົ້າໄຮ່ເປັນເຂົ້າແດງພີ່ນ້ອງ ຈະເປັນເຂົ້າເມັດແດງໆເນາະ ເວລາເຂົາເຈົ້າຕຳ. ເຮົາກໍໄດ້ມາເຫັນວິຖີຊີວິດຂອງເຂົາເຈົ້ານີ້ ໝູເຫັດເປັດໄກ່ກໍລໍຖ້າຈັງຫວະເຂົ້າຫຼົ່ນ ຫຼືວ່າເວລາເຂົາເຈົ້າຟັດເນາະ ມັນກໍຈະເກັບເຄ່ຍກິນ ກໍຈະໄດ້ຮັບໂປຣຕີນ ຮັບວິຕາມິນລ້ວນໆ. ໄກ່ແຖວນີ້ກໍຈະເປັນໄກ່ທີ່ວ່າແຊບພີ່ນ້ອງເນາະ ໄກ່ທຳມະຊາດເດ້ ແຊບເນາະ. ສ່ວນຫຼາຍນີ້ເຂົາເຈົ້າຈະບໍ່ໄດ້ລ້ຽງຂາຍເດ້ ຈະລ້ຽງໄວ້ເມື່ອມີງານເນາະ ມີງານເປັນເຫຍົາ ງານເຫຍົາບໍ ງານແຕ່ງດອງບໍ ຫຼາຍໆງານ ເຂົາເຈົ້າກໍຈະເອົາໄກ່ນີ້ແຫຼະໄປເຮັດຮີດຄອງປະເພນີໂຕນັ້ນພີ່ນ້ອງເອີຍ. ນີ້ແຫຼະເປັນໝູ່ບ້ານໃນຊົນນະບົດພີ່ນ້ອງເອີຍ ທີ່ມີໂອກາດເດີນທາງມາເກັບເອົາຮູບພາບບັນຍາກາດໃນລະຫວ່າງເສັ້ນທາງການເດີນທາງ ເຢືອນໝູ່ບ້ານລຶກລັບໃນລາວພຸ້ນແຫຼະ ທາງເຂດບ້ານໜອງມ້າພຸ້ນ. ທາງພຸ້ນຝົນກຳລັງມາແລ້ວພີ່ນ້ອງເອີຍ ຝົນກຳລັງມາ ເຮົາບໍ່ຮູ້ເລີຍຈຸດມຸ່ງໝາຍປາຍທາງມື້ນີ້ ບ່າວຕຸກຈະໄປນອນໃສ ຫຼືວ່າໄປພັກໃສ ມື້ນີ້ເຮົາຍັງບໍ່ທັນຮູ້ເທື່ອເນາະ. ນີ້ໄດ້ມາເກັບເອົາບັນຍາກາດສວຍໆງາມໆມາຝາກມາຕ້ອນພີ່ນ້ອງເອີຍ. ໄປເດີນທາງຕໍ່. ຊາວບ້ານນີ້ແຫຼະກໍຈະອາໄສປຸກເຮືອນເນາະ ຕາມນີ້ແຫຼະ ບ່ອນທີ່ວ່າມັນດິນພຽງ ໂດຍທີ່ບໍ່ມີຂຸມໂບງຄືຈັ່ງຊີ້ນີ້. ນີ້ແຫຼະໄດ້ຮັບຜົນກະທົບລ້ວນໆ ແຕ່ລະຫຼັງຄາເຮືອນກໍຍັງເຮົາໄດ້ເຫັນຊາກເສດເຫຼືອທີ່ເຂົາເຈົ້າເອົາມາເຮັດເປັນເສົາເຮືອນເສົາຊານ ເຮັດເປັນຮ້າງເກືອໝູ ອີ່ຫຍັງຕ່າງໆເນາະ ໃນເຂດທົ່ວບໍລິເວນດັ່ງກ່າວນີ້. ນີ້ເປັນໝູ່ບ້ານນ້ອຍໆ ພີ່ນ້ອງເອີຍ ເພື່ອເຂົາເຈົ້າຈະຟື້ນຄືນມາ ເພື່ອຈະສ້າງບ້ານແປງເຮືອນຄືຈັ່ງຊີ້ກໍບໍ່ທຳມະດາເດ້ ເພາະວ່າມັນກໍບໍ່ມີລາຍໄດ້ຈາກໂຕໃດໃນການສ້າງເຮືອນແປງຊານນັ້ນນະພີ່ນ້ອງ. ເປັນໝູ່ບ້ານນ້ອຍໆເນາະ ທ່າມກາງທຳມະຊາດ ອາໄສແຕ່ເຮັດຢ່າງດຽວກໍຄືເຮັດໄຮ່ພີ່ນ້ອງເອີຍ ເຮັດໄຮ່ເຮັດສວນເປັນຫຼັກ ແລ້ວກໍຫາເຄື່ອງປ່າຂອງດົງ ມັນກໍພໍແຕ່ສ່ຳນັ້ນພີ່ນ້ອງເອີຍ ມັນກໍພໍໄດ້ແຕ່ຈຸນເຈືອຄອບຄົວເນາະ. ທາງດ້ານນີ້ຈະເປັນໂຮງຮຽນພີ່ນ້ອງ ເປັນໂຮງຮຽນບ້ານລະໂບຍ. ນີ້ເຮົາກໍຈະເລາະຕາມນີ້ລະ ນີ້ຈົນສາມາດເປັນໜອງສະໄດ້ເດ້ພີ່ນ້ອງເອີຍ ເລາະຕາມເດີ່ນບ້ານເດີ່ນຫຍັງນີ້ ນີ້ເປັນຂຸມໂບງໝົດແຫຼະນີ້ ແຕ່ສະໄໝສົງຄາມໝົດແຫຼະນີ້ເນາະ ເກີດເປັນຂຸມເປັນບໍ່ ເວລາມັນລະເບີດຕົກລົງໃສ່ພື້ນດິນ. ແມ່ນຫຍັງແກັກໆເກິກໆ ເກິກໆແກັກໆ ມາແຕ່ໃສ? ມາແຕ່ໂຮງຮຽນບໍ່? ຮະ? ເປາະໂຮງຮຽນ ແມ່ນ? ຮຽນບໍ່? ນີ້ຄືໂຮງຮຽນພີ່ນ້ອງ ໂຮງຮຽນບ້ານລະໂບຍ ໂຮງຮຽນບ້ານລະໂບຍນີ້ ຫຼັງນີ້ດິນພຽງຢູ່ເດ້ເນາະ ເປັນໝູ່ບ້ານທີ່ຢູ່ທ່າມກາງທຳມະຊາດພີ່ນ້ອງເອີຍ ທ່າມກາງທຳມະຊາດທີ່ສວຍງາມເນາະ ເປັນໂຮງຮຽນຫຼັງນ້ອຍໆ ຖັດອອກມາຈາກບ້ານ. ທາງນີ້ຄືຊິແມ່ນເຂົາເຈົ້າປັບດິນເນາະ ປັບດິນໝົດເນາະ. ນັ້ນກໍເປັນອີກຊຸມຊົນໜຶ່ງເດ້ນະ ເປັນເສັ້ນທາງໄປສູ່ບ້ານໜອງມ້າ ເປັນໝູ່ບ້ານນ້ອຍໆນີ້ເນາະ. ນີ້ຄືບ້ານລະໂບຍພີ່ນ້ອງ. ນີ້ຫຼາຍຟ້າຫຼາຍປີໄປພີ່ນ້ອງ ເຂົາເຈົ້າກໍນີ້ແຫຼະ ເລີ່ມເກັບທ່ອນໄມ້ເຮືອນໄມ້ຊານໄມ້ເສົາ ເພື່ອຈະກຽມປຸກເຮືອນແປງຊານ. ໂອ້ ໝູເຫັດເປັດໄກ່ ໝາກໍເລີ່ມເຫົ່າແລ້ວພີ່ນ້ອງເອີຍ. ນີ້ໄມ້ທ່ອນລຽບຮ້ອຍແລ້ວນີ້ເນາະ ນີ້ກໍເຕັມຕັ້ງກ້ອງຕາລ່າງເລີຍ. ອາຈໍ ອັນນີ້ຄືສັນຊາດຕະຍານເນາະ ອັນນີ້ເປັນສັນຊາດຕະຍານຂອງໝາເນາະ ມັນຈະເຫົ່າ ມັນຈະຮ້ອງ ເວລາມີແຂກຕ່າງບ້ານຕ່າງເມືອງມາເນາະ. ເອົາ ນີ້ແຫຼະ ນີ້ເຮືອນຊານຂອງເພິ່ນ ປຸກຕາມດິນນີ້ເລີຍເດ້ພີ່ນ້ອງເອີຍ. ນີ້ຕາມສາຍພູສາຍຜາ ມັນບໍ່ມີ ດິນພຽງເດ້ ເຂົາເຈົ້າກໍຈະປຸກຕາມນີ້. ນີ້ຄືຊິແມ່ນເຮືອນຫົວໜ້າເຂດສະໄໝແຕ່ກ່ອນພີ່ນ້ອງ. ບ່າວຕຸກກໍເຄີຍມາແວະສອບຖາມພັກເຮືອນລາວຢູ່ ໂຕນີ້ເນາະ. ອັນນີ້ກໍຊິແມ່ນເຮືອນເກົ່າຂອງລາວ ແຕ່ບູຮານນະການ ແຕ່ບູຮານດັ້ງເດີມ ແຕ່ລຸ້ນປູ່ສັງກະສາ ຍ່າສັງກະສີພຸ້ນແຫຼະ ເຮືອນຫຼັງນີ້. ແຕ່ວ່າບໍ່ຮູ້ວ່າເຂົາເຈົ້າຢູ່ຫຼືບໍ່. ແຖວນີ້ກໍມີນ້ຳນະພີ່ນ້ອງ ບໍ່ວ່າຈະເປັນນ້ຳເຊ ແລ້ວກໍມີນ້ຳລິນພ້ອມແຖວນີ້ ມີນ້ຳລິນນ້ຳເຊ. ໂອ້ ນ້ຳລິນຍັງໃຊ້ໄດ້ຢູ່ເນາະ ໄດ້ບໍ່? ເບິ່ງ ໂອ້ ລາວຄືຊິບໍ່ອັນນັ້ນປານໃດພີ່ນ້ອງ. ເອົາ ພີ່ນ້ອງ ນີ້ແຫຼະຄືໝູ່ບ້ານໃນຊົນນະບົດພີ່ນ້ອງເນາະ ທີ່ເກັບເອົາມາຝາກມາຕ້ອນບັນຍາກາດໃນລະຫວ່າງເສັ້ນທາງການເດີນທາງ ກໍບໍ່ມີຫຍັງຫຼາຍນີ້ແຫຼະພີ່ນ້ອງເອີຍ. ນີ້ເປັນໝູ່ບ້ານອີກຊຸມຊົນໜຶ່ງພີ່ນ້ອງເນາະ. ນີ້ແຫຼະ ຖັດມາຈາກໝູ່ບ້ານໃຫຍ່ນະ ກໍຈະເປັນໝູ່ບ້ານນີ້ ເຂົາເຈົ້າກໍຈະເລີ່ມຂະຫຍາຍເນາະ ຂະຫຍາຍຕາໜ່າງອອກມາ ປຸກເຮືອນແປງຊານຢູ່ໃນເຂດບໍລິເວນດັ່ງກ່າວນີ້. ນີ້ກໍຈະຢູ່ນີ້ແຫຼະ ຕາມສັນພູສັນຜາ ເນື່ອງຈາກວ່າເຂົາເຈົ້າບໍ່ມີດິນປຸກເຮືອນ ເພາະວ່ານີ້ລົງໄປນີ້ກໍເປັນຮ່ອງແມ່ນ້ຳ ເປັນຫ້ວຍເປັນຮ່ອງໝົດເນາະ. ນີ້ເຂົາເຈົ້າກໍຈະມາຫາປຸກເຮືອນປຸກຊານຕາມພື້ນທີ່ຮາບພຽງ ກໍມັນກໍບໍ່ຄ່ອຍມີ ເຂົາເຈົ້າກໍຈະດຸດດິນ ຫຼືວ່າຈົກເອົານີ້ມາປຸກຕາມນີ້ເລີຍເນາະ ເພື່ອເປັນບ່ອນພັກບ່ອນເຊົາພີ່ນ້ອງເອີຍ. ນີ້ ອັນນີ້ເປັນນ້ຳເນາະ ທີ່ມັນໄຫຼມາຈາກເທິງພູພຸ້ນເດ້ ນີ້ເຂົາເຈົ້າຕໍ່ມາເອງເລີຍ ໂຕນີ້ເນາະ. ພໍ່ແມ່ເຂົາເຈົ້າຄືຊິບໍ່ຢູ່ເຮືອນ. ໂຕນີ້ເປັນຫ້ອງນ້ຳ ແຕ່ຍັງບໍ່ທັນແລ້ວເທື່ອເນາະ. ນີ້ກໍເລີ່ມມີຫ້ອງນ້ຳແລ້ວເດ້ ເຮືອນຫຼັງນ້ອຍຫຼັງຍາວ ແຕ່ວ່າມີຫ້ອງນ້ຳຫ້ອງໃນຄົບຖ້ວນ. ນີ້ກໍຊິເປັນອີກໝູ່ບ້ານໜຶ່ງ ຊຸມຊົນໜຶ່ງພີ່ນ້ອງເອີຍ. ນີ້ມີເຮືອນຫຼັງນ້ອຍໆ ພາກັນປຸກຢູ່ເນາະ ດ້ວຍຄວາມອົບອຸ່ນ ແລະກໍງຽບສະຫງົບດີ. ນີ້ ຕາມນີ້ເລີຍເດ້ ເຮືອນຊານຂອງເພິ່ນ. ຖືວ່າຫຼາຍຟ້າຫຼາຍປີທີ່ບໍ່ໄດ້ເດີນທາງມາ ມີຄວາມປ່ຽນແປງຫຼາຍສິ່ງຕໍ່ຫຼາຍຢ່າງພີ່ນ້ອງ. ເຮືອນຊານເພິ່ນເລີ່ມປ່ຽນແປງຫຼາຍ ປຸກຕາມພູຕາມຜານີ້ເລີຍ. ຍັງແບບວິຖີຊີວິດແບບດັ້ງເດີມບູຮານພີ່ນ້ອງ. ໂອ້ ມີຕົ້ນປາມບໍ່ພີ່ນ້ອງນີ້? ຕົ້ນປາມບໍ່ ຫຼືວ່າຕົ້ນອີ່ຫຍັງເນາະ? ແຕ່ລະຫຼັງຄາກໍເລີ່ມຈະມີຫ້ອງນ້ຳແລ້ວພີ່ນ້ອງ ຫ້ອງນ້ຳ ແຕ່ວ່າຍັງບໍ່ໄດ້ເຮັດບ່ອນອັນນັ້ນເທື່ອ ນີ້ ຍັງບໍ່ໄດ້ເຮັດເປັນສຳເລັດຮູບເທື່ອເນາະ ມີແຕ່ປູເທຈັ່ງຊີ້ໄວ້. ມີຫ້ອງນອກຫ້ອງນ້ຳ ຫ້ອງນ້ຳຢູ່ເທິງພູເລີຍໂຕນັ້ນ. ເປັນໝູ່ບ້ານນ້ອຍໆເນາະ ທີ່ມີຄວາມງຽບສະຫງົບ ປຸກຕາມຕີນເຂົາສັນເຂົານີ້ແຫຼະ ຕາມພູຕາມຜາເນາະ ຂຶ້ນກັບບ້ານລະໂບຍຄືກັນ. ບ້ານເພິ່ນກໍຈະປຸກລຽບໆໄປຕາມນີ້ໝົດເລີຍ. ເປັນໝູ່ບ້ານດັ້ງເດີມບູຮານ. ນີ້ ອັນນີ້ແມ່ເຖົ້າເພິ່ນກຳລັງເຮັດຫຍັງ? ຊອຍຫຍັງແມ່ເຖົ້າ? ຊອຍຢວກ ເກືອໝູບໍ່? ເອີ ລ້ຽງໝູເນາະ. ລ້ຽງເປັດ. ລ້ຽງເປັດບໍ່? ເຈມເຕ້ຍ. ເອີ ກຳລັງຊອຍຢວກເກືອ. ມີໝູລ້ຽງເປັດ. ໂອ້ ໝູມັນຕາຍພາກບໍ່? ເອີ ໝູຕາຍພາກໝົດເນາະ. ຕາຍພາກໝົດ. ເອີ ນີ້ ແມ່ເຖົ້າກຳລັງຊອຍຢວກ ເອົາໄປປົນກັບຮຳບໍ່ບາດນີ້? ເອີ ເອີ ປົນກັບຮຳແລ້ວກໍເກືອ ແລ້ວກໍເກືອເປັດເນາະ. ຕົ້ມບໍ່? ໄດ້ຕົ້ມບໍ່? ບໍ່ໄດ້ຕົ້ມບໍ່? ບໍ່ໄດ້ຕົ້ມ. ໂອ້ ເກືອເລີຍ. ໂອ້ ນີ້ເນາະ ມື້ນີ້ພັກຢູ່ເຮືອນບໍ່? ບໍ່ໄດ້ໄປໄຮ່ບໍ່ມື້ນີ້? ບໍ່ໄດ້ໄປປູກເຂົ້າບໍ່? ພັກ. ປູກແລ້ວບໍ່ເຂົ້າແຖວນີ້? ຍັງບໍ່? ປູກແລ້ວ ອັນກໍຍັງ ອັນກໍປູກແລ້ວ. ໂອ້ ບ່ອນປູກບ່ອນຍັງເນາະ. ຝົນຕົກດີຢູ່ບໍ່ແຖວນີ້? ບໍ່ດີເດ້. ປີນີ້ເດ້? ປີນີ້ຕ່າງປີກາຍເນາະ. ຟ້າຝົນບໍ່ຄ່ອຍດີປີນີ້ເພິ່ນວ່າ. ອັນບໍ່ດີ ອັນບໍ່ຝົນຕົກ. ແຖວນີ້ນີ້ຖືວ່າມີແຕ່ອາໄສເຮັດໄຮ່ເນາະ ເປັນຫຼັກເນາະແມ່ເນາະ. ເອີ. ນາລະບໍ່ມີແຖວນີ້ເນາະ. ບໍ່ມີ. ມີແຕ່ພູເນາະ. ລ້ຽງເປັດລ້ຽງໄກ່ນີ້ແຫຼະ ພໍໄດ້ຈຸນເຈືອຄອບຄົວພີ່ນ້ອງເອີຍ. ແລ້ວກໍຖາງໄຮ່. ບໍ່ໄດ້ປູກມັນບໍ່ທາງນີ້? ບໍ່. ໂອ້ ບໍ່ມີຄົນມາຊື້ບໍ່? ບໍ່ມີຄົນມາຊື້. ໂອ້ ມັນໄກເນາະ. ເລີຍບໍ່ມີຄົນມາຊື້ມັນ ບໍ່ຊັ້ນເຂົາເຈົ້າກໍປູກມັນຂາຍຄືກັນໄດ໋ນີ້ເນາະ. ອັນນີ້ຂຶ້ນມາຕັ້ງໄມ້ໝົດເນາະແຖວນີ້ເນາະ. ຈຸມເຈ້ຍອ້າຍນ້ອງກັນໝົດບໍ່? ອ້າຍນ້ອງ. ເອີ ຍາດຕິພີ່ນ້ອງກັນໝົດເນາະ. ປົກກະຕິນີ້ຂ້ອຍມານີ້ຂ້ອຍບໍ່ຄ່ອຍເຫັນ. ເອີ ດຽວນີ້ມາເທື່ອນີ້ເຫັນເຂົາເຈົ້າຂະຫຍາຍເຮືອນໝົດແຫຼະ. ຂອບໃຈເດີແມ່ເຖົ້າເດີ. ເອີ ລົງກ່ອນ. ນີ້ແຫຼະ ໂອ້ ເຢັນພີ່ນ້ອງ ເຮືອນອັນນີ້ນະ ເຢັນສະບາຍເລີຍພີ່ນ້ອງ. ນີ້ແຫຼະຄືໃນລະຫວ່າງບັນຍາກາດໃນລະຫວ່າງເສັ້ນທາງການເດີນທາງ ເກັບເອົາມາຝາກມາຕ້ອນພີ່ນ້ອງເນາະ. ເປັນໝູ່ບ້ານນ້ອຍໆທີ່ຕັ້ງຢູ່ທ່າມກາງຫຸບເຂົາເນາະ ທີ່ສວຍໆງາມໆ ເກັບເອົາມາຝາກມາຕ້ອນບັນຍາກາດ. ຖືວ່າໝູ່ບ້ານແຫ່ງນີ້ນີ້ເປັນໝູ່ບ້ານທີ່ຕັ້ງຢູ່ທ່າມກາງຫຸບເຂົາ ແລ້ວກໍມີສາຍນ້ຳເຊບັ້ງໄຟອ້ອມຮອບ. ເຊິ່ງວ່າການຫາຢູ່ຫາກິນກໍຖືວ່າສະດວກສະບາຍພີ່ນ້ອງເນາະ ເນື່ອງຈາກວ່າຢາກກິນປູກິນປາກໍລົງຫ້ວຍລົງຮ່ອງນີ້ແຫຼະ ຜູ້ຄົນກໍຍັງນ້ອຍ ອາຫານການກິນກໍຊິມີຫຼາຍເນາະ. ແຕ່ສິ່ງສຳຄັນທີ່ສ້າງຄວາມຫຍຸ້ງຍາກໃຫ້ເຂົາເຈົ້າຢູ່ໃນເຂດນີ້ກໍຄື ປະຊາຊົນນັ້ນຈະບໍ່ມີນາພີ່ນ້ອງເນາະ ຈະພາກັນເຮັດໄຮ່ໝົດເນາະ ເພາະວ່າບໍ່ມີດິນພຽງໃຫ້ເຂົາເຈົ້າເຮັດນາເນາະ. ແລ້ວກະໃນເມື່ອກ່ອນກໍເຄີຍເປັນສະໝໍລະພູມລົບໃນສົງຄາມຫວຽດນາມ ເຊິ່ງຫວຽດນາມນັ້ນໄດ້ລຳລຽງເນາະ ເສັ້ນທາງທີ່ບ່າວຕຸກຢືນຢູ່ນີ້ກໍຄືເປັນເສັ້ນທາງໂຮຈິມິນໃນສົງຄາມຫວຽດນາມນີ້ ທະຫານຫວຽດນາມໄດ້ລຳລຽງອາວຸດຍຸດໂທປະກອນລົງໄປພຸ້ນແຫຼະ ຕີຫວຽດນາມໃຕ້ໃນສະໄໝແຕ່ກ່ອນເນາະ ເລີຍເຮັດໃຫ້ເຂດນີ້ເນາະ ມີລູກລະເບີດ ມີຊາກເສດເຫຼືອຈາກສົງຄາມນີ້ຢ່າງຫຼວງຫຼາຍ ຫຼືວ່າຢ່າງມະຫາສານເນາະ. ໃນເມື່ອກ່ອນນັ້ນຊາວບ້ານກໍຢ້ານກົວ ກໍໄດ້ພາກັນໄປລີ້ຢູ່ພູຢູ່ຜາ ຕາມພູຕາມຜາ ຈົນປົດປ່ອຍ ຈຶ່ງອອກມາຢູ່ນີ້ເນາະ. ກໍຖືວ່າສ້າງຄວາມຫຍຸ້ງຍາກ ແລ້ວກໍມີຂໍ້ສະດວກ ແລ້ວກໍຂໍ້ຫຍຸ້ງຍາກໃຫ້ກັບຊາວບ້ານເນາະ ໃນການດຳລົງຊີວິດ ຫຼືວ່າການໃຊ້ຊີວິດ ບໍ່ວ່າຈະເປັນການຖາງປ່າເຮັດໄຮ່ ຫຼືວ່າຂຸດນັ້ນຂຸດນີ້ ເຮົາກໍຢ້ານເຈີລູກລະເບີດໃນສະໄໝສົງຄາມທີ່ຍັງບໍ່ທັນແຕກເນາະ. ອັນນັ້ນກໍຖືວ່າມີຫຼາຍກໍລະນີທີ່ປະຊາຊົນໄດ້ຮັບຜົນກະທົບ ບໍ່ວ່າຈະເປັນເດັກນ້ອຍ ຜູ້ເຖົ້າ ຜູ້ແກ່ເນາະ ໄປເຮັດໄຮ່ເຮັດສວນ ຫຼືວ່າໄປຂຸດຫາຈິໂລ້ ຫັກໜໍ່ໄມ້ອີ່ຫຍັງຕ່າງໆ ໄປຢຽບກັບລະເບີດເນາະ ເຮັດໃຫ້ແຂ້ງກຸດຂາຂາດ ບາງຄົນກໍເຖິງຂັ້ນພິການ ຫຼືວ່າເສຍຊີວິດໄດ້ເນາະ. ອັນນັ້ນຄືປະຫວັດສາດເນາະ ປະຫວັດຄວາມເປັນມາຂອງໝູ່ບ້ານແຫ່ງນີ້ກະຈະຄົບຖ້ວນແນ່ ບໍ່ນ້ອຍກໍຫຼາຍ ເອົາຕາມທີ່ວິຖີທີ່ບ່າວຕຸກມາຖ່າຍໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ແລະ ໝູ່ບ້ານແຫ່ງນີ້ເນາະ ກໍມີໄຟຟ້າແລ່ນຜ່ານ ບາງຫຼັງຄາມີເງິນມີຄຳເຂົາເຈົ້າກໍເຂົ້າ ບາງຫຼັງຄາກໍຍັງບໍ່ທັນໄດ້ເຂົ້າເທື່ອ ກໍໃຊ້ພະລັງງານແສງອາທິດເນາະ ຫຼືວ່າພະລັງງານໂຊລາເຊວ. ໝູ່ບ້ານແຫ່ງນີ້ກໍລະບົບນ້ຳປະປາກໍເລີ່ມເຂົ້າມາແລ້ວເນາະ ແຕ່ລະຫຼັງຄາເຮືອນກໍເລີ່ມມີວິດຖ່າຍ ມີນ້ຳຊົມໃຊ້ ກໍຄືນ້ຳລິນຈາກປ່າຕົ້ນນ້ຳເນາະ ລົງກະແຈກກະຈາຍສູ່ຊຸມຊົນໄດ້ອາບນ້ຳຢ່າງສະດວກສະບາຍ. ໃຜຢາກອາບນ້ຳຢູ່ເຮືອນກໍອາບໄດ້ເນາະ ໃຜຢາກອາບນ້ຳຢູ່ນ້ຳເຊກໍລົງໄປອາບໄດ້. ອັນນີ້ຄືຄວາມສະດວກ ແລະ ຄວາມສະບາຍຂອງຊາວບ້ານ. ສ່ວນໂຮງຮຽນກໍຈະຢູ່ຕິດກັບບ້ານເລີຍ ສ່ວນໂຮງໝໍນັ້ນກໍຈະເດີນທາງພຸ້ນລະ ແລ່ນໄປບ້ານ ມັນມີຈຸດສຸມເນາະ ເປັນສຸກສາລາໃຫຍ່ຢູ່ທາງໜອງມ້າ ເຂດໜອງມ້າ ກໍແຕ່ເດີນທາງແຕ່ນີ້ໄປກໍປະມານ 10 ກິໂລໄດ້ທ່ານຜູ້ຊົມ ບາງທີກໍອາດຈະບໍ່ຮອດເນາະ ຕາມການຄາດຄະເນ ກໍຈະສາມາດໄປຫາແພດຫາໝໍ. ເສັ້ນທາງກໍເດີນຕາມເສັ້ນທາງໂຮຈິມິນ ຖ້າທຽບໃສ່ແຕ່ກ່ອນໃນບັນຍາກາດທີ່ບ່າວຕຸກສອນ ນັບເຖິງປັດຈຸບັນນີ້ກໍຖືວ່າສະດວກສະບາຍຂຶ້ນຫຼາຍເຕີບກວ່າບ່າວຕຸກສອນອີກ. ຂໍ້ຫຍຸ້ງຍາກເນາະ ໃນເຂດນີ້ໃນສະໄໝແຕ່ກ່ອນນັ້ນ ເມື່ອເວລາເຮົາຈະເດີນທາງໄປໃນເມືອງ ຕົວຢ່າງວ່າຍາມຝົນຕົກເນາະ ຫຼືວ່າຍາມຟ້າຄຶກຄະນອງອີ່ຫຍັງຕ່າງໆເນາະ ຫຼືວ່າຍາມລະດູຝົນ ກໍຈະຫຍຸ້ງຍາກ ໜຶ່ງ ເສັ້ນທາງເນາະ ສອງ ກໍເລື່ອງນ້ຳ ສາຍນ້ຳເຊແມ່ນຫຍັງຕ່າງໆນັ້ນ ເຮົາຈະຂ້າມນ້ຳຂ້າມໃນກໍຄ່ອນຂ້າງຈະລຳບາກແດ່ ແຕ່ຊ່ວງນີ້ກໍຖືວ່າຍັງໄປໄດ້ມາໄດ້ຢູ່ທ່ານຜູ້ຊົມເນາະ. ເອົ້າ ບໍ່ເວົ້າຫຼາຍຢາຍຫ່າງທ່ານຜູ້ຊົມເນາະ ສຳລັບຄລິບວິດີໂອນີ້ກໍເປັນຄລິບທີ່ບ່າວຕຸກເດີນທາງອອກທ່ຽວ ຫຼືວ່າອອກສຳຫຼວດຢູ່ໃນເຂດຊົນນະບົດ ເດີນທາງດ່ຽວ ເດີນທາງຜູ້ດຽວເນາະ. ກະຈັ່ງໃດກະຫວັງວ່າຄລິບວິດີໂອຂອງບ່າວຕຸກນັ້ນຈະແບ່ງປັນຄວາມສຸກ ແບ່ງປັນຄວາມຮູ້ກັບທ່ານຜູ້ຊົມທຸກໆທ່ານທີ່ເຂົ້າມາຕິດຕາມຮັບຊົມລາຍການທາງຊ່ອງວິຖີລາວຂອງບ່າວຕຸກນີ້ບໍ່ນ້ອຍກໍຫຼາຍ. ພົບກັນໃໝ່ຄລິບໜ້າທ່ານຜູ້ຊົມ ສຳລັບຄລິບນີ້ບ່າວຕຸກຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.